ໂສດເດີ. ໂສດບໍ່? ແມ່ນ ໂສດ. ເອົ້າ ເປັນສາວດາວເຕັ້ນກໍໂສດບໍ່ນີ້? ແມ່ນ. ຄືມີແຕ່ຜູ້ງາມໆແທ້ນີ້. ເອົາ ກ່ອນອື່ນຂໍອະນຸຍາດຖາມຊື່ຂອງແຕ່ລະທ່ານກ່ອນເດີ. ເອົາ ເລີ່ມຈາກຜູ້ນີ້ກ່ອນເລີຍ. ຊື່ວ່າຈັ່ງໃດຜູ້ນີ້? ຊື່ວ່າແນັດເດີ. ຮະ? ຊື່ວ່າແນັດ. ວ່າແນັດ? ແນັດ. ຕ້ອງໃຊ້ຄຳວ່າວ່າບໍ່ ຫຼືແນັດທຳມະດາ? ແນັດ ແນັດທຳມະດາ. ອໍ ນ້ອງແນັດ. ອາຍຸຈັກປີນ້ອງແນັດ? 16 17 ແລ້ວ. 17 ປີຕົ້ນໆເນາະ. ເອົາ ຜູ້ນີ້ຊະ ຊື່ຈັ່ງໃດເນາະຜູ້ນີ້? ຊື່ທອງ. ຮະ? ຊື່ທອງ. ສາວທອງ. ແມ່ນ. ສາວທອງອາຍຸຈັກປີແລ້ວເຈົ້າ? 18 ປີ. 18 ປີແລ້ວ. ໂດຍ. ຮອດບໍ່? ເອົາ ເລີ່ມມາ ຜູ້ສຸດທ້າຍເລີຍ. ຊື່ວ່າຈັ່ງໃດເນາະເຈົ້າ? ຊື່ຫວານ. ນ້ອງຫວານ. ແມ່ນ. ໂອ້ ໜ້າຫວານຄືຊື່ແທ້ເນາະ ຫວານນະ. ເອົາ ເອົາ ພີ່ນ້ອງເອີຍ ສະບາຍດີເບິດທຸກທ່ານ ສຸຄົນ ສຸໝ່ອງສຸບ່ອນເດີເນາະ. ເປີດພາບຂຶ້ນກໍມີສາວດາວເຕັ້ນ ສາວລຳວົງເພິ່ນມາເລືອກເສື້ອຜ້າ ເພິ່ນມາເຕັ້ນບ້ານໂພນຢານາງ. ເອົາ ມາທັກທາຍສະບາຍດີເພິ່ນກ່ອນ. ສະບາຍດີເດີນ້ອງໆເດີ. ສະບາຍດີ. ອໍ ແຕ່ຫຍັບເຂົ້າໄປນັ່ງທາງປຸ້ນຕິລະ ຖ້າເຈົ້າມັນຈັ່ງບໍ່ແດດກໍໄດ້. ໂສດເດີ. ໂສດບໍ່? ແມ່ນ ໂສດ. ເອົ້າ ເປັນສາວດາວເຕັ້ນກໍໂສດບໍ່ນີ້? ແມ່ນ. ຄືມີແຕ່ຜູ້ງາມໆແທ້ນີ້. ເອົາ ກ່ອນອື່ນຂໍອະນຸຍາດຖາມຊື່ຂອງແຕ່ລະທ່ານກ່ອນເດີ. ເອົາ ເລີ່ມຈາກຜູ້ນີ້ກ່ອນເລີຍ. ຊື່ວ່າຈັ່ງໃດຜູ້ນີ້? ຊື່ວ່າແນັດເດີ. ຮະ? ຊື່ວ່າແນັດ. ວ່າແນັດ? ແນັດ. ຕ້ອງໃຊ້ຄຳວ່າວ່າບໍ່ ຫຼືແນັດທຳມະດາ? ແນັດ ແນັດທຳມະດາ. ອໍ ນ້ອງແນັດ. ອາຍຸຈັກປີນ້ອງແນັດ? 16 17 ແລ້ວ. 17 ປີຕົ້ນໆເນາະ. ເອົາ ຜູ້ນີ້ຊະ ຊື່ຈັ່ງໃດເນາະຜູ້ນີ້? ຊື່ທອງ. ຮະ? ຊື່ທອງ. ສາວທອງ. ແມ່ນ. ສາວທອງອາຍຸຈັກປີແລ້ວເຈົ້າ? 18 ປີ. 18 ປີແລ້ວ. ໂດຍ. ຮອດບໍ່? ເອົາ ເລີ່ມມາ ຜູ້ສຸດທ້າຍເລີຍ. ຊື່ວ່າຈັ່ງໃດເນາະເຈົ້າ? ຊື່ຫວານ. ນ້ອງຫວານ. ແມ່ນ. ໂອ້ ໜ້າຫວານຄືຊື່ແທ້ເນາະ ຫວານນະ. ເອົາ ລະຜູ້ນີ້ມີແຟນແລ້ວບໍ່ຜູ້ນີ້? ໂສດເດີ. ຍັງໂສດ 100% ບໍ່ ຫຼືຈັກ 100? ຜູ້ນີ້ເດ? ໂສດ. 100 ບໍ່? 100. ເອົາ ຈັບຈອງກັນເຂົ້າມາໄດ້ພີ່ນ້ອງເອີຍ 100% ນ້ອງແນັດ ແລະກະນ້ອງທອງ ນ້ອງຫວານ ສາມສາວດາວເຕັ້ນ ບ້ານສົມສະອາດ ພີ່ນ້ອງເອີຍ. ເອົ້າ ຜູ້ນີ້ເດ ໂສດຫຼືວ່າມີແຟນແລ້ວ? ໂສດ. ຈັກເປີເຊັນ? 100 ພັນ. ເອີ 100% ເບິດສາມສາວເລີຍພີ່ນ້ອງເອີຍ. ເອົ້າ ຖ້າເກີດວ່າມີ FC ທ່ານໃດສົນໃຈຢາກໄດ້ວີແຊັດ ຫຼືວ່າຕ້ອງການພູດຄຸຍທຳຄວາມຮູ້ຈັກກັບເພິ່ນ ຕິດຕໍ່ບ່າວບອດມາໄດ້. ບ່າວບອດຂໍແຄ່ໂຕລະ 100 ເບີໂທ ຖ້າມີແປດໂຕ 800 ບາດ. ຫຍອກພີ່ນ້ອງເອີຍ. ມີວັນແອັບບໍ່? ມີ ນີ້ເດ້ພີ່ນ້ອງ ເພິ່ນມາອຸດໜູນສິ້ນ ເມຍຂອງບ່າວບອດກຳລັງຂາຍຢູ່. ຊື້ໄປໃຫ້ເຈົ້າແບບມາພອນມາແລງນີ້ບໍ່? ແມ່ນ. ຈົນແຈ້ງເລີຍບໍ່? ແຈ້ງ. ຂໍອະນຸຍາດເຂົ້າໄປຢືນລຽນກັນແດ່ ຢູ່ພຸ້ນໄວ້ ຂ້ອຍຖ່າຍຮູບກ່ອນ. ເອີຍ ໄປຢືນລຽນກັນກ່ອນ. ມັນ ເອີ ເອົາ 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 ຍິ້ມ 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 ເກັກທ່າ. ເຮັດແບບໃດຈັ່ງຊິງາມແບບນີ້ບໍ່? ເອີ ເຮັດແບບນີ້ເບິດສາມ. ເອີ ໂອເຄ ຂອບໃຈຫຼາຍໆເດີ. ເອົາ ຂໍໃຫ້ຫາຍໂສດໄວໆເດີ ແຕ່ລະຄົນຊິຫາຜູ້ບ່າວໃຫ້ເດີ. ເອົາ ຫຍອກເພິ່ນ ທັງສາວດາວເຕັ້ນ ຄົນບ້ານຂອງບ່າວບອດນີ້ລະ ເພິ່ນກໍໄດ້ມາບ້ານເພິ່ນ ມາເຕັ້ນຢູ່ບ້ານເພິ່ນ ເພິ່ນບໍ່ມີບ່ອນຢູ່ ເພິ່ນກໍເລີຍມານັ່ງຢູ່ນຳກັນກັບເມຍບ່າວບອດນີ້ແຫຼະເນາະ ໃນງານບຸນແຈກບ້ານໂພນຢານາງ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ເອົາ ຄລິບນີ້ກໍຊິບໍ່ຍືດຍາວ ພີ່ນ້ອງເອີຍ ຝາກກົດໄລກົດແຊໃຫ້ແດ່ເດີ ພີ່ນ້ອງເດີ ກົດຕິດຕາມເພື່ອເປັນກຳລັງໃຈໃຫ້ທາງບ່າວບອດແດ່ເດີ ພີ່ນ້ອງເດີເນາະ. ເອີ ພີ່ນ້ອງເອີຍ ບ່າວບອດມາຂາຍເຄື່ອງ ບາດນີ້ກໍງຽບມິດອິມຊິມ ພີ່ນ້ອງເອີຍ ຂາຍເຄື່ອງກໍບໍ່ໄດ້ ຈັກຊິວ່າຈັ່ງໃດລະ ມັນຮ້ອນ ອາກາດຮ້ອນ. ຕ້ອງຂໍອະໄພທາງສຽງເພງ ພີ່ນ້ອງເອີຍ ສຽງຕູ້ດັງເກີນໄປ ແດດກໍກຳລັງອອກມານີ້ເດ້ ຮ້ານກໍ ກໍຊິເລີ່ມເກັບແລ້ວ ເຮົາກໍກູ້ໂຕເຄື່ອງມຸງນີ້ອອກໄປແລ້ວເດ້. ຈັກຊິວ່າແນວໃດແລ້ວພີ່ນ້ອງເອີຍ ຂາຍເຄື່ອງກໍຄ່ຳມືດແລ້ວ. ເພິ່ນກໍເປີດເພງ ຈັກເພງຫຍັງພີ່ນ້ອງເອີຍ. ເອົ້າ ລູກຊາຍກິນຫຍັງຫັ້ນນະ? ປາດໂທ້ ຂ້ອຍກໍຖ່າຍເອົາເມຍຂ້ອຍພ້ອມກ່ອນ. ດຽວຈະພາໄປ ມາກ່ອນ ດຽວໄປ ຊິໄປຊິໄດດຽວນີ້. ມາ ຂໍຖາມແດ່ ແບບວ່າໄປເຕັ້ນນີ້ ຄ່າໂຕເທົ່າໃດນີ້? ຄັນເຕັ້ນເທົ່າໃດກໍຄືນກັບຄົນລະພັນ. ຖ້າເຕັ້ນຄົນລະ ຄືນະຄົນລະພັນ. ຖ້າເຕັ້ນ 5 ມື້ນະ ວ່າແລ້ວກະ ສາມເບິດຄົນ ຕີ 1 ຕີ 2 ເລີຍນະ. ໂອ້ ເຕັ້ນຕັ້ງແຕ່ຕອນຈັກໂມງ? 6 ໂມງ ຕີ 3. 6 ໂມງແລງ ຮອດ 3 ໂມງເຊົ້າ. ແມ່ນ ຄົນລະພັນ. 1000 ບາດຕໍ່ໜຶ່ງຄົນ. ໂອ້ ແจ๋ວ ແจ๋ວ. ຖ້າເກີດວ່າມີບ້ານອື່ນເມືອງໄກຢາກຕິດຕໍ່ໄປເຕັ້ນເດ້ ໄປບໍ່? ໄກ ອອກຈາກແຂວງເຮົາແບບນີ້ ອອກຈາກແຂວງສະຫວັນນະເຂດນີ້ ໄປບໍ່? ໃຫ້ບ່າວບອດພາໄປ ໃຫ້ບ່າວບອດພາໄປ ໄປ. ໂອ້ ຂ້ອຍ ໃຫ້ບ່າວບອດພາໄປ ໄປເນາະ. ຊິໃຫ້ຂ້ອຍພາໄປອີກ. ແມ່ນ. ໂອ້ຍ ບາດນີ້ພີ່ນ້ອງ ຈັ່ງໃດເນາະ ຕິດຕໍ່ມາໄດ້ເດີພີ່ນ້ອງ. ບ່າວບອດຊິພາໄປ ຊິຄ່ານາຍໜ້າພາໄປ ຊິຂໍ 1000 ຄືກັນພີ່ນ້ອງເອີຍ. ມີບໍ່ຄ່ານາຍໜ້າກໍໄດ້? ມີ ຄັນເຈົ້າເວົ້າໄດ້ແທ້ ຄັນເຈົ້າ ແມ່ນບໍ່? ແມ່ນ. ໄປສົ່ງໃຫ້ລະ ເຝົ້າແຖວເລີຍ. ໂວ້ຍ ກໍນອນຈົນ ເຝົ້າຮັບເອົາມາເລີຍ ແບບວ່າ ແມ່ນ ຂ້ອຍຊິພາໄປ ແລ້ວຂ້ອຍເອົາເຄື່ອງໄປເລີຍເດ້. ແມ່ນ ໄປຂາຍຖ້າມາພ້ອມໃຫ້ເຈົ້າແບບນີ້ນະ. ແມ່ນ. ເມຍຂ້ອຍກໍໄປຂາຍ ເປບັກ 10 ເປບັກ 10 ບາດ. ໂອເຄບໍ່? ຖ້າເກີດວ່າມີຜູ້ສົນໃຈລະຂ້ອຍໂທຫາໃຫ້ເຈົ້າໄດ້ບໍ່? ໄດ້. ລະຖ້າເຈົ້າຮັບປາກເນາະ ຖ້າຢູ່ດີມີແຮງ. ແມ່ນ. ໂອເຄ ຢ້ຽມ ປັບໝາກ 50 ໄປຈ້າ ໄປໄດ້. ຂອບໃຈຫຼາຍໆເດີ. ອ້າວ ຂອບໃຈ. ເອົາ ພີ່ນ້ອງເອີຍ ກະຊິ ມັນມີສຽງເພງໄດ້ເລີຍນະ ແລ້ວລົງເພຈຊິວະ ມີສຽງເພງພີ່ນ້ອງເອີຍ ກະບໍ່ໄດ້ຍິນສຽງຊັດເຈນປານໃດ. ຈັກໜ້ອຍຊິໄປຖ່າຍເອົາເພິ່ນເຕັ້ນເດີພີ່ນ້ອງ. ເພິ່ນກຳລັງຊິໄປຂຶ້ນຮ້ານນະຫະ ເຂົາເຈົ້າເປີດເພງຄືນລະ 1000 ບາດ. ສຽງເພງກໍດັງເບິ່ມໆ ຄັນຊິລົງຢູທູບກໍຈັກຊິວ່າແນວໃດລະ ຕິດລິຂະສິດບໍ່ນໍບາດນີ້. ພີ່ນ້ອງ ສາວດາວເຕັ້ນລຳວົງ ບໍ່ແມ່ນສາວແດນເຊີຄອນເສີດເດ້ ເປັນສາວລຳວົງບ້ານນອກເຮົາເນາະທ້າວ. ຫຍັງ ເນາະ. ໄປເກັບເມືອເຖາະ ມັນຄ່ຳເດ້. ແດດພີ່ນ້ອງ ໃຫຍ່ຕາ. ເອົາ ໂອເຄພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບລົງສັກກ່ອນບາດນີ້. ຖ່າຍໄປຍືດຍາວ ລົງຢູທູບບໍ່ໄດ້ ຕິດລິຂະສິດ ມີເພງ.